ສະໜັບສະໜູນການທ່ອງທ່ຽວໃນຄັ້ງນີ້ໂດຍໂຮງຮຽນລາວຈີນລຽວເປີຍ, ໂຮງຮຽນເອກະຊົນໜຶ່ງໃນໂຮງຮຽນທີ່ສອນທັງພາສາລາວ ແລະ ພາສາຈີນ. ສະຖານທີ່ຕັ້ງຢູ່ບ້ານໜອງແມງດາ ເມືອງໄຊ ແຂວງອຸດົມໄຊ. ໃຜສົນໃຈສະໝັກເປັນຄູ ຫຼື ສົນໃຈຕິດຕໍ່ຮຽນພາສາຈີນ ຈາກທາງໂຮງຮຽນລາວຈີນລຽວເປີຍໄດ້ທີ່ຂໍ້ມູນຕາມໜ້າຈໍ. ຂໍຂອບໃຈມາຍັງທີ່ນີ້ເປັນຢ່າງສູງ ສູງ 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 ຂໍຂອບໃຈ. ຖ່າຍມຸມນີ້ລົງເມືອງງາມວ່າຊັ້ນ ເພິ່ນວ່ານະ. ງາມອີ່ຫຼີນີ້ແຫຼະເນາະ ສວຍງາມອີ່ຫຼີອີ່ຫຼໍ. ສະບາຍດີສູ່ນະຄອນວັດພູ. ຈຸດນີ້ເປັນຈຸດທີ່ສູງເກືອບທີ່ສຸດແລ້ວເນາະ. ເບິ່ງລົງໄປນີ້ງາມ ຕົ້ນຈຳປາລຽງຕັ້ງແຕ່ຈອມພູຈົນລົງໄປຈົນສຸດຫົນທາງທີ່ເຮົາໄປຮອດເລີຍເນາະ. ພຸ້ນຢູ່ຕົ້ນຕານສອງຕົ້ນທີ່ຢູ່ປາກທາງເຂົ້າລະຫວ່າງວັດສອງ ວັດຢູ່ສອງຟາກທາງເນາະ. ຈະສຸດຫົນທາງ ຈະສຸດຢູ່ທາງໜອງປາພຸ້ນເນາະ. ຢູ່ທາງໃນເຂົ້າໄດ້ບໍ່ແມ່? ໄດ້ ໄດ້. ດຽວເຮົາໄປຖ່າຍເບິ່ງທາງໃນເນາະ. ເຂົ້າໄປເບິ່ງທາງໃນກ່ອນ. Just instead, yeah, to announce that this is belong to ລູກຫຼານຂໍອະນຸຍາດຖ່າຍຮູບແດ່ເດີ ຖ່າຍວິດີໂອແດ່ເດີ. ດຽວເຮົາຂຶ້ນໄປເທິງພຸ້ນເນາະ ເຂົາເຈົ້າວ່າຢູ່ເທິງພຸ້ນມີພະພຸດທະຮູບວ່າຊັ້ນ. ອໍ ໜ້າຜາສູງຊັນ ສະຖານທີ່ ນ້ຳມາແຕ່ໃສ? ນ້ຳລອດຫີນ. ນ້ຳຍ້ອຍຫີນ. ຈຸບົວບາດໜຶ່ງຊິ ນ້ຳສັກສິດ ແມ່ບົວ ນ້ຳກ້ານ້ຳຄົງ ນ້ຳອາຍຸຍືນ ຂໍໃຫ້ແຂງແຮງ ແຂງແຮງເດີ. ໄປເບິ່ງ ດຽວຈານບຸນປອນຈະພາເລາະ ເຮົາໄປເບິ່ງຮູບແກະສະຫຼັກສ້າງຢູ່ຫີນວ່າຊັ້ນ. ນີ້ ອໍ ເຫັນບໍ່ ນີ້ມັນຫຍັງ? ໜ້າຈະເປັນຈິແຄເນາະ ເພາະວ່າພາກສ່ວນໂຕນີ້ອອກມາໂຕນີ້ຄືຊິແມ່ນລັກສະນະຕີນໜ້າ ແລ້ວກໍພາກສ່ວນນີ້ຈະເປັນຫົວ ແລ້ວນີ້ຈະເປັນສົບເນາະ. ເບິ່ງຫາງສອງຕີນ ສອງຕີນອອກ ແລ້ວກໍນີ້ເປັນຫາງ. ຖືວ່າມີຄວາມປານີດ ຫຼືວ່າມີຄວາມອົດທົນໃນການແກະສະຫຼັກຫຼາຍເນາະ ເພາະວ່າເຮົາຮູ້ແລ້ວວ່າໝາກຫີນມັນເປັນ ນີ້ເດ້ ດອກຈຳປາສີ່ກີບ ເຫັນບໍ່ເນາະ? ໄດ້ອີກແລ້ວ. ຕອນເຮົາຂຶ້ນເມືອເຮົາໄດ້ຫົກເນາະ ຍາມເຮົາກັບລົງມາເຮົາໄດ້ສີ່. ຂໍໃຫ້ຊີວິດມີແຕ່ຄວາມຈະເລີນຮຸ່ງເຮືອງເດີເນາະ ໃຫ້ຊ່ອງລີຢາພາມ່ວນເຮົາມີຄົນກົດຕິດຕາມຮອດເປັນແສນເປັນລ້ານວິວເດີ ລ້ານຄົນເດີເນາະ.